ວັນທີ 29 ມິຖຸນາ ປີ 2026 ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ລາຊະອານາຈັກກຳປູເຈຍ ໂດຍໃຫ້ກຽດອອກສົ່ງຄະນະມີ ພົນຕີ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານ ກະລອງ ພະນັງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງລາຊະອານາຈັກກຳປູເຈຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດຮອດຄະນະນຳກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ການເດີນທາງຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ທ່ານລັດຖະມົນຕີພ້ອມດ້ວຍຄະນະນຳກະຊວງປ້ອງກັນຄວາມສະຫງົບລາວ ຈະໄດ້ເຂົ້າຮ່ວມກອງປະຊຸມລະດັບລັດຖະມົນຕີສາມຝ່າຍ ຄັ້ງທີ 2 ກຳປູເຈຍ-ລາວ-ຫວຽດນາມ ກ່ຽວກັບວຽກງານການຮ່ວມມືປ້ອງກັນ ແລະ ຕ້ານອາຊະຍາກຳຂ້າມຊາດຂອງທັງສາມປະເທດ, ເຊິ່ງຈະຈັດຂຶ້ນໃນວັນທີ 30 ມິຖຸນາ ປີ 2026 ເພື່ອພ້ອມກັນສະຫຼຸບຕີລາຄາຄືນການຈັດຕັ້ງປະຕິບັດ ແລະ ປຶກສາຫາລືບັນດາໜ້າວຽກ ທີ່ຈະຕ້ອງໄດ້ສືບຕໍ່ຮັບປະກັນໃຫ້ທັງສາມປະເທດມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບເປັນລະບຽບຮຽບຮ້ອຍຂຶ້ນເລື້ອຍໆ ແລະ ຈະໄດ້ນຳເອົາເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມຮ່ວມສາມຝ່າຍ ມາຈັດຕັ້ງປະຕິບັດໃຫ້ມີຜົນສຳເລັດ.